ຈະເລີນພອນທ່ານສາທຸຊົນພຸດທະບໍລິສັດທັງຫຼາຍ ເນື່ອງໃນວາລະດິຖີປີໃໝ່ລາວ ໄດ້ໝູນວຽນປ່ຽນມາຄົບຮອບອີກວາລະໜຶ່ງ. ເມື່ອປີໃໝ່ໄດ້ຜ່ານພົ້ນມາ ແຕ່ລະປີລະປີ ປະຊາຊົນລາວບັນດາເຜົ່າ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ ພໍ່ແມ່ເຈົ້ານາຍ ໜຸ່ມສາວເດັກນ້ອຍ ຕ່າງກໍພາກັນຊື່ນຊົມດີໃຈ ເປັນກໍລະນີພິເສດ. ທັງນີ້ກໍເນື່ອງຈາກວ່າ ພວກເຮົາໄດ້ຜ່ານພົ້ນຈາກອຸປະສັກຕ່າງໆນານາປະການມາໃນຮອບປີ ໂດຍບໍ່ເຈັບບໍ່ໄຂ້ ບໍ່ປ່ວຍບໍ່ຕາຍ, ເຖິງປ່ວຍກໍຍັງບໍ່ຕາຍ, ຍັງມີຊີວິດຜ່ານພົ້ນມາ, ນັບວ່າເປັນຜູ້ມີໂຊກ ແລະ ລາບອັນປະເສີດໃນຊີວິດ. ເພາະສະນັ້ນ ເນື່ອງໃນວາລະດິຖີປີໃໝ່ໄດ້ຜ່ານມານີ້ ອາດຕະມາໃນນາມຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ໃນນາມສ່ວນຕົວ ຈຶ່ງຂໍອວຍພອນໃຫ້ແກ່ຜູ້ນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ຄູອາຈານ, ພໍ່ແມ່ປະຊາຊົນລາວບັນດາເຜົ່າ ທັງທີ່ຢູ່ພາຍໃນ ແລະ ຕ່າງປະເທດ ຂໍໃຫ້ມີສຸຂະພາບພະລາໄມແຂງແຮງ, ມີອາຍຸໝັ້ນຍືນ, ຈະເລີນໄປດ້ວຍສິນດ້ວຍທຳ ທຸກຄົນທຸກທ່ານດ້ວຍເທີ້ນ. ຂໍຈະເລີນພອນ.